ບາຍດີທຸກຄົນເດີ. ມື້ນີ້ກໍມາພົບກັບກັນເນາະ ທາງຊ່ອງບີບີພາກິນລາວທ່ຽວເດີ. ມື້ນີ້ຂ້ອຍຊິພາມາກິນໝາກມ່ວງເນາະ ນີ້ເລີຍ ມ່ວງເປັນໜ່ວຍ ແລ້ວກໍມີຕົວຊອຍແລ້ວເນາະ. ທີ່ອັດຜິດພາດເນາະ ໄດ້ອັດໃໝ່ ເປັນສຽງຫຸ່ນຍົນເນາະ. ນີ້ເນາະ ກັບນ້ຳແຈ່ວ ນ້ຳປາຫວານເນາະ ຫຼືວ່ານ້ຳແຈ່ວນ້ຳທົ່ວໄປເນາະ. ມາສວບກັນເລີຍ ນີ້ ຍົວໆເລີຍເນາະ.ນີ້ເລີຍ ນີ້ເລີຍ ນີ້ເລີຍເນາະ ຄຳໃຫຍ່ໆນີ້ເລີຍເນາະ. ກອບຂະໜາດ ກອບໆເລີຍພີ່ນ້ອງເດີ. ແຊບ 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 ມາໄດ້ກິນນຳກັນເດີພີ່ນ້ອງເດີ ພີ່ນ້ອງກັນ FC ເນາະ FC ທຸກຄົນເນາະ. ແຊບເວີຍ. ລືມຖ່າຍໜ້າປົກເລີຍນະ ບໍ່ເປັນຫຍັງ ບໍ່ເປັນຫຍັງ. ຜ່ນດິນໄຫວໜ້ອຍໜຶ່ງເນາະ ເພາະວ່າໃຊ້ອັນຕັ້ງແບບໃໝ່ເນາະ. ຂາຕັ້ງແບບແມ່ເຫຼັກເນາະ. ມັນຕິດກັບໂຕະໄດ້ເນາະ ໂຕະເຫຼັກ. ໂອ້ໂຫ ດຽວໂຍນໄປລະ. ໂອ້ ຈະເຫັນວ່າມັນຢູ່ຂ້າງໃນເນາະ. ເຫື່ອໄຫຼ. ໜ່ວຍນີ້ເນາະ ນີ້ ມ່ວງຢູ່ບ້ານຂ້ອຍນີ້ແຫຼະ ມ່ວງຢູ່ເຮືອນຂ້ອຍນີ້ ເປັນຕົ້ນເນາະ. ຄິດຢາກເຮັດຫຼາຍມື້ແລ້ວ ແຕ່ບໍ່ມີໂອກາດໄດ້ເຮັດ. ມັນໄປຫາຈົນມັນຕົກລົງມາ ຈົນມັນຫຼົ່ນລົງມາ. ເຫັນໜ້າເລີຍນະ. ຍັງໃສ່ນ້ຳແຈ່ວອະ. ໂອ້ຍ ຢາກເຫັນຊາບຊັ້ນນະ ບໍ່ເຫັນເນາະ. ແຕ່ຊິງໍຖ້ວຍນະ ດຽວຊິຂວາງກັນລະ. ຖືວ່າໂອເຄເນາະ. ນີ້ເນາະ ປະມານນີ້ ກິນໄປເລີຍເນາະ. ກິນໄປກິນມາກະເພີນ ແຕ່ມັນເຂັດແຂ້ວເນາະ ໃກ້ຊິກືນບໍ່ລົງເລີຍ ໃກ້ຊິກືນບໍ່ລົງລະ ຫຍ້ຳບໍ່ໄດ້ ມັນເຂັດແຂ້ວ. ໂອ້ຍ ໂອເຄ ໂອເຄເນາະ. ວ້າ ໂອ້ໂຫ. ໂອເຄ ສຳລັບຄລິບນີ້ກໍໄວ້ສ່ຳນີ້ຊະກ່ອນເນາະ ແລ້ວຕິດຕາມຄລິບຕໍ່ໄປເນາະ ຊິເປັນຈັ່ງນັ້ນກໍຕິດຕາມເນາະ. ໂອເຄ ສຳລັບມື້ນີ້ກໍຂໍກ່າວຄຳວ່າ ສະບາຍດີ.